ຖືເປັນໂອກາດຄັ້ງປະຫວັດສາດຂອງທັບນັກເຕະເຍົາວະຊົນພະຍານາກນ້ອຍນາຄາ ຕົວແທນໜຶ່ງດຽວຈາກ ສປປ ລາວ ທີ່ຈະລົງສະໜາມປະເຊີນໜ້າກັບທີມລະດັບໂລກໃນລາຍການ ທຣາ U11 ໂປຣເມດຊີ 2026 ທີ່ເມືອງບາເຊໂລນາ ປະເທດສະເປນ ໂດຍໃນຮອບແບ່ງກຸ່ມ ກຸ່ມ A ນັດທີໜຶ່ງ ເຈີປະເທດສະຫະລັດອາເມລິກາ, ນັດທີສອງ ເຈີທີມຈາກປະເທດໂປແລນ, ນັດທີສາມ ພົບທີມຈາກປະເທດສະເປນ ແລະ ນັດສຸດທ້າຍຖືເປັນນັດຍຸດໂລກ WIG ນາຄາ ຈະພົບກັບທີມບາເຊໂລນາຈາກປະເທດສະເປນ. ລໍຖ້າຕິດຕາມເບິ່ງນຳກັນວ່າ ລໍຊົມລໍເຊຍ ນາຄາສູ້ໆ.